ດຽວເຮົາມາຕິດຕາມເສັ້ນທາງຈາກບ້ານທ່າງ່ອນໄປຫາບ້ານເວີນຄຳອີກເທື່ອໜຶ່ງພີ່ນ້ອງ. ຈາກທ່າງ່ອນໄປເວີນຄຳເນາະ ເຂດເມືອງໄຊທານີເຮົານີ້ເອງ. ຕິດຕາມ ແລະ ອັບເດດເສັ້ນທາງໃນປັດຈຸບັນ ຊ່ວງທ້າຍເດືອນກຸມພາ ປີ 2026 ກັບປ່າວີທີ່ແດນລາວອີກຄືເກົ່າພີ່ນ້ອງ. ຕິດຕາມເບິ່ງຄວາມຄືບໜ້າຂອງເສັ້ນທາງເສັ້ນນີ້ອີກທີໜຶ່ງ ວ່າເພິ່ນເຮັດໄປຮອດຂັ້ນໃດແລ້ວເນາະ ໃນປັດຈຸບັນ. ໂອ້ ພໍມາເຖິງຈຸດນີ້ ຢູ່ເຂດໃກ້ຈະເຖິງໂຮງຮຽນບ້ານເວີນຄຳນີ້ ຮູ້ສຶກວ່າເຫັນເປັນລົດຕິດ ສົງໄສອາດຈະຕິດລົດກຳລັງເທປູນ. ຄິດວ່າລົດສີ່ແພັກເພິ່ນກຳລັງເອົາປູນລົງ ເພື່ອຈະເທທາງນັ້ນເອງເນາະ. ໄປເລື້ອຍໆ ພີ່ນ້ອງເອີຍ ຕ້ອງອຳນວຍຄວາມສະດວກໃຫ້ແກ່ກັບການກໍ່ສ້າງເພິ່ນນຳ ຕ້ອງໃຈເຢັນໆ. ໂອ້ ແມ່ນແທ້ເນາະ ເພິ່ນກຳລັງເທລົດຄອນກຣີດ ລົດສີ່ແພັກເພິ່ນກຳລັງເອົາປູນມາລົງນັ້ນເອງ. ຮູ້ສຶກວ່າຈະເຫັນຊ່າງເພິ່ນກຳລັງປາດປູນໄປນຳ. ໃຈເຢັນໆນຳກັນພີ່ນ້ອງເອີຍ ເພື່ອຄວາມສະດວກໃນຕໍ່ໜ້າ ການພັດທະນາຖະໜົນຫົນທາງ. ນີ້ກຳລັງປາດປູນແບບນີ້ເລີຍ. ໂຕທີ່ກຳລັງເອົາຊາຍລົງເພື່ອຈະຕີແບບໃບໄມ້ກໍມີ. ໂຕກຳລັງເທ ກຳລັງເທໄປ, ໂຕທີ່ກຳລັງປັບເພື່ອຈະເອົາຊາຍເຂົ້າເພື່ອຈະຕຽມເທອີກກໍຕຽມໄປ. ສຸດຍອດເລີຍພີ່ນ້ອງເອີຍ. ເດ້ ສ່ວນຈຸດນີ້ກໍຄືໂຮງຮຽນບ້ານເວີນຄຳນັ້ນເອງ. ພໍດີຊ່ວງກຳລັງເລີກໂຮງຮຽນພີ່ນ້ອງເອີຍ 4 ໂມງປາຍ. ຄ່ອຍໄປຄ່ອຍມາເອົາກໍໄດ້ດອກ. ຢູ່ໃນຂອບເຂດບ້ານເວີນຄຳນີ້ ຈຸດທີ່ວ່າເພິ່ນອັດດິນໄປແດ່ນີ້ກໍມີ, ຈຸດທີ່ວ່າເພິ່ນອັດໄປກໍອັດໄປກໍມີເນາະ. ຈຸດທີ່ວ່າກຳລັງເທ ຄືຈັ່ງມື້ກີ້ນີ້ເພິ່ນກຳລັງເທໄປກໍມີ, ຢູ່ກຳລັງເທກໍເທໄປເລື້ອຍໆ ພີ່ນ້ອງເອີຍ. ເຖິງຊິໄວຊິຊ້າກໍຍັງດີກວ່າບໍ່ໄດ້ເຮັດວ່າຊັ້ນເຖາະໄປ. ແລ້ວບໍ່ຢາກໄດ້ເຫັນເລນໜຶ່ງນີ້ກໍດີໃຈແລ້ວນະ. ບໍ່ໄດ້ແລ່ນສອງເລນ ໄດ້ແລ່ນເລນດຽວກ່ອນນີ້ກໍມີແຮງໜ້ອຍໜຶ່ງຊະໄປ. ເພາະອາໄສວ່າລົດຈັກເພິ່ນໄປໄດ້ສະດວກມາສະດວກຫັ້ນເນາະ. ອາໄສວ່າລົດຈັກ ຄົນສ່ວນຫຼາຍເພິ່ນຊິໃຊ້ລົດຈັກແດ່. ຄັນລົດຈັກລະຈະສາມາດແລ່ນໄດ້ໄວກວ່າລົດໃຫຍ່ ເພາະວ່າເພິ່ນເທໄປໄລຍະໜຶ່ງແລ້ວກໍສາມາດປ່ອຍໃຫ້ລົດຈັກນີ້ປ່ອຍໃຫ້ແລ່ນໄດ້ຫັ້ນນະ ກໍຊິສະດວກສຳລັບຜູ້ທີ່ວ່າໃຊ້ລົດຈັກການໄປວຽກໄປການໄປງານແຕ່ລະມື້ ແຕ່ລະເດືອນ ແຕ່ລະປີຫັ້ນລະເນາະ. ກໍຮູ້ສຶກວ່າກ່ຽວກັບຄອງນ້ຳນີ້ກໍຈະສຳເລັດໄປຫຼາຍເປີເຊັນສົມຄວນຢູ່ເດ້ນີ້ ກ່ຽວກັບຄອງນ້ຳສອງຟາກຂ້າງ. ອີກຟາກໜຶ່ງເພິ່ນກຳລັງເທທ້ອງໄວ້ ເທທ້ອງລາງໄວ້ ແຕ່ວ່າບໍ່ທັນໄດ້ມີທາງດ້ານຂ້າງນັ້ນເອງເນາະ. ເພິ່ນກໍຊິຄ່ອຍເຮັດໄປແຕ່ລະລະດັບ ແຕ່ລະຂັ້ນ ແຕ່ລະຕອນຫັ້ນລະຫວາ ທີມງານຜູ້ຮັບເໝົາຂອງເພິ່ນ. ຈຸດນີ້ກໍອີກຈຸດໜຶ່ງ ເພິ່ນກຳລັງອັດດິນໄປແດ່ ແລ້ວກໍເທໄປຄືກັນ. ມາເຖິງຈຸດນີ້ກໍເຂດບ້ານຈະເລີນໄຊພີ່ນ້ອງ. ບ້ານຈະເລີນໄຊກັບເມືອງໄຊທານີຄືກັນເນາະ. ໂອ້ ຮູ້ສຶກວ່າຈະເຫັນເປັນລົດເກດແດ່. ໂອ້ ນີ້ເດ້ ເພິ່ນກຳລັງຂູດດິນ ແລ້ວອັດໄປ ແລ້ວກໍຂູດໄປ ແລ້ວກໍອັດໄປແບບນີ້ແຫຼະ. ທາງນາຍຊ່າງເພິ່ນກຳລັງເຮັດວຽກໄປເລື້ອຍໆ. ກຳລັງຕີແບບໄວ້ ພີ່ນ້ອງກໍສັງເກດເຫັນເພິ່ນກຳລັງຕີແບບໄວ້ ຕີແບບໄວ້ຕຽມທີ່ຈະເທນັ້ນເອງເນາະ. ສ່ວນລົດແມັກໂຄນີ້ເພິ່ນກະເຮັດຈັ່ງໃດ ປັບໜ້າທາງໄປນຳ ເຄຍດິນເຂົ້າໄປໃນຈຸດທີ່ວ່າເພິ່ນເທແລ້ວຫັ້ນເນາະ ຄອງລະບາຍນ້ຳ. ຈຸດໃດທີ່ວ່າເພິ່ນແລ້ວ ເພິ່ນກໍເອົາລົດແມັກໂຄຫັ້ນເຄຍດິນໃສ່. ກໍສຸດຍອດພີ່ນ້ອງເອີຍ ຖືວ່າເລັ່ງລັດພັດທະນາຢ່າງຕໍ່ເນື່ອງຄືກັນສຳລັບຈຸດນີ້. ເດ້ ເພິ່ນມີກອງດິນແບບນີ້ເນາະ ລົດເພິ່ນຂູດເປັນກອງ ແລ້ວເພິ່ນກໍເອົາລົດຈົກຫັ້ນເຄຍດິນ ສະກອງດິນວ່າຊັ້ນເຖາະໄປ. ຫຼັງຈາກນັ້ນກໍເອົາລົດເກດມາເກດເຕີມອີກ. ໂອ້ ຈຸດນີ້ສະແດງວ່າເພິ່ນ ກຳລັງເລັ່ງຫຼາຍພີ່ນ້ອງເອີຍ ທັງລົດເກດ ທັງລົດຈົກເນາະ ເຮັດວຽກປະສົມປະສານກັນໄປ. ອໍ ກຳລັງລອກໜ້າດິນອອກ ຫຼັງຈາກທີ່ຜ່ານມາດົນ ຫຼາຍມື້ເນາະ ປະມານເດືອນທີ່ແລ້ວ ຂ້າພະເຈົ້າລົງໄປຕອນທີ່ວ່າເພິ່ນກຳລັງເຮັດຄອງລະບາຍນ້ຳຫັ້ນ ກໍແຕ່ມາໃນມື້ນີ້ນີ້ ໂອ້ ເພິ່ນລອກໜ້າທາງອອກ ກຽມທີ່ຈະເທໄປ ຈຸດທີ່ວ່າເທກໍເທໄປແດ່ແລ້ວກໍມີເນາະ. ເອົາ ລົດຄັນເມື່ອກີ້ສະບັດຕາຍຊ້ຳ ລົດເທ. ນີ້ກໍຕະຫຼາດລິມທາງນັ້ນເອງ ຕະຫຼາດສົດລິມທາງ ກໍຢູ່ເຂດບ້ານຈະເລີນໄຊ ກ່ອນທີ່ຈະຮອດເຂດບ້ານໜອງເຂັງ. ສຳລັບຈຸດນີ້ນີ້ເນາະ ຈະຂຶ້ນຄ້ອຍໄປຫາຄ້າຍທະຫານ. ຈຸດນີ້ກໍທາງແບ່ງໄປເຂດບ້ານໜອງເຂັງນັ້ນເອງເນາະ. ເພິ່ນກໍຈະມີຕະຫຼາດລິມທາງຢູ່ຈຸດນີ້ນີ້ໜ້ອຍໜຶ່ງ ຕະຫຼາດນ້ອຍ. ກ່ອນທີ່ຈະຮອດໂຮງງານເບຍ ຈຸດນີ້ເພິ່ນກະຮູ້ສຶກວ່າຈະເຫັນລົດໂມ່ແດ່ ອາດຈະເຮັດກ່ຽວກັບກຳລັງທາງ ບໍ່ແນ່ໃຈວ່າເຮັດເຄື່ອງສີດນ້ຳນີ້ແຫຼະ. ໂອ້ ເພິ່ນຕີແບບໄວ້ນີ້ ນີ້ເພິ່ນຕຽມເພື່ອຈະເທລາງອີກເປັນບາງຈຸດບາງຈຸດນະເນາະ. ຢູ່ເຂດໂຮງງານເບຍໄຮເນເກັນ ຢູ່ເຂດບ້ານໜອງເຂັງ ໜອງໂນ ບ້ານຈະເລີນໄຊ ເຂດເວີນຄຳ. ສະຫຼຸບແລ້ວເພິ່ນຈະສຳເລັດຫຼາຍກ່ຽວກັບຄອງລະບາຍນ້ຳກ່ອນ ສຳລັບເສັ້ນທາງຈາກບ້ານທ່າງ່ອນມາຫາບ້ານເວີນຄຳນີ້ເນາະ ບ້ານຈະເລີນໄຊນີ້ເນາະ. ເພິ່ນຈະເນັ້ນກ່ຽວກັບຄອງລະບາຍນ້ຳກ່ອນ ຖືວ່າໄດ້ 70% ກໍວ່າໄດ້ ສຳລັບກ່ຽວກັບຄອງລະບາຍນ້ຳ. ສ່ວນເທທາງຫັ້ນ ກໍຈະເຫັນເທແຕ່ສະເພາະຊ່ວງໂຮງຮຽນ ເຂດໂຮງຮຽນບ້ານເວີນຄຳ ທີ່ວ່າເພິ່ນກຳລັງເລີ່ມເທ ທີ່ສັງເກດເຫັນທີ່ເຮົາເຫັນມາຫວ່າງກີ້ນີ້ເນາະ ຫວ່າງໜຶ່ງຫັ້ນ. ໂອ້ ເບຍມາຮອດຫົນທາງເລີຍເນາະ. ເຖິງແລ້ວໂຮງງານເບຍຈຸດນີ້ແຫຼະພີ່ນ້ອງເອີຍ. ສັງເກດເຫັນກໍເປັນຄອງລະບາຍນ້ຳຍາວຢຽດເລີຍ. ເຮົາຈະແລ່ນໄປຕາມທາງໂຄ້ງອີກຈັກໜ້ອຍໜຶ່ງກ່ອນ ວ່າເພິ່ນຈະເຮັດໄປຮອດຈຸດໃດ ສຳລັບຄອງລະບາຍນ້ຳນີ້ເນາະ. ເພາະວ່າທາງດ້ານໜ້າເຮົານີ້ກໍຈະຮອດທາງກະຊວງປ້ອງກັນຄວາມສະຫງົບແລ້ວເນາະ. ເພາະອີກອັນໜຶ່ງກໍຄືໂຮງຮຽນຕຳຫຼວດຢູ່ເຂດເວີນຄຳນັ້ນເອງ. ອັນນີ້ກໍແມ່ນທີມງານຜູ້ຮັບເໝົາ ທີມງານຜູ້ເຮັດທາງນັ້ນ ຈະເປັນຈຸດທີ່ວ່າເພິ່ນມ້ຽນເຄື່ອງ ມ້ຽນອຸປະກອນຕ່າງໆເນາະ ເຄື່ອງມືການເຮັດທາງນັ້ນລະຫວາ. ກໍຍັງເຫັນເປັນພຽງແຄ່ຄອງລະບາຍນ້ຳຄືກັນ ຈຸດນີ້ກໍຍັງບໍ່ມີການ ຍັງບໍ່ທັນໄດ້ເທເທື່ອ. ເພິ່ນຢູ່ໃນລະຫວ່າງການຂະຫຍາຍໜ້າທາງຢູ່ເນາະ ບັດໃດຈຸດນີ້ ເພາະວ່າຢູ່ຊ່ວງນີ້ຮູ້ສຶກວ່າມັນຈະແຄບໄປໜ້ອຍໜຶ່ງ ຢູ່ເຂດກະຊວງປ້ອງກັນຄວາມສະຫງົບນີ້ເນາະ. ຮູ້ສຶກເຫັນຈະແຄບໜ້ອຍໜຶ່ງ ແລ້ວເພິ່ນຈະຕຽມດິນເພື່ອອັດຂະຫຍາຍໜ້າທາງນັ້ນເອງ. ໂອ້ ແມ່ນອີ່ຫຼີ. ເບື້ອງຂວາມືເຮົານີ້ເພິ່ນກຳລັງອັດໄປ ອັດຂຶ້ນເປັນຊັ້ນເປັນຊັ້ນໄປເລື້ອຍເນາະ. ກຳແພງເບື້ອງຊ້າຍມືເຮົານີ້ກໍຈະເປັນກ່ຽວກັບກະຊວງປ້ອງກັນຄວາມສະຫງົບເນາະ ໂຮງຮຽນຕຳຫຼວດ. ເພິ່ນກໍອັດດິນໄປເກືອບຮອດກຳແພງ ເພື່ອຈະຂະຫຍາຍໜ້າທາງໃຫ້ມັນກວ້າງໄດ້ມາດຕະຖານຂອງເພິ່ນ. ແລ້ວກໍບໍ່ແນ່ໃຈວ່າຈາກຈຸດນີ້ໄປທາງດ້ານໜ້າຫັ້ນ ເພິ່ນກໍຍັງຊິໄດ້ເຮັດໄປຮອດໃສບໍ່ ກໍຍັງບໍ່ແນ່ໃຈ. ຮູ້ສຶກວ່າຈະຮອດຢູ່ແຕ່ໜ້າກະຊວງຫັ້ນ. ສະຫຼຸບແລ້ວມາເຖິງແຕ່ເຂດໂຮງຮຽນຕຳຫຼວດທີ່ນີ້ເນາະ ສຳລັບການກໍ່ສ້າງ. ພໍມາເຖິງຈຸດນີ້ກໍຮູ້ສຶກວ່າຈະຍັງບໍ່ມີການສ້າງຕໍ່. ສະຫຼຸບແລ້ວເສັ້ນທາງຈາກບ້ານທອງງ່ອນມາຫາບ້ານເວີນຄຳ ຫຼືວ່າຈະເລີນໄຊເຂດນີ້ນະເນາະ ກະເພິ່ນຈະເລັ່ງຕອນນີ້ໄດ້ໄວ ຄືກ່ຽວກັບຄອງລະບາຍນ້ຳ ແຕ່ວ່າການເທທາງເປຕົງຫັ້ນ ຮູ້ສຶກວ່າຈະໄດ້ຢູ່ແຕ່ເຂດໜ້າໂຮງຮຽນຂອງບ້ານເວີນຄຳ ເພິ່ນກຳລັງເລີ່ມເທຈຸດນັ້ນໄປໄດ້ສ່ວນໃດສ່ວນໜຶ່ງແລ້ວເນາະ. ສຳລັບຢູ່ໃນຊ່ວງທ້າຍເດືອນກຸມພາ ປີ 2026 ພີ່ນ້ອງເອີຍ ເອົາບັນຍາກາດການພັດທະນາເສັ້ນທາງໃຫ້ທ່ານໄດ້ຕິດຕາມຮັບຊົມອີກເທື່ອໜຶ່ງ. ເອົາໄວ້ເຈີກັນໃນຄລິບຕໍ່ໄປ ພີ່ນ້ອງເອີຍ ຈະເປັນເສັ້ນທາງໃດນັ້ນອີກເທື່ອໜຶ່ງ. ສຳລັບຄລິບນີ້ຂອບໃຈ ສະບາຍດີ.